ຝຶກອົບຮົມການປະກັນຄຸນນະພາບຊັ້ນປະຖົມສຶກສາ ໃຫ້ຜູ້ອຳນວຍການໂຮງຮຽນ ແລະ ຄູສອນສາມແຂວງ ໃນລະຫວ່າງວັນທີ 9 ຫາ 11 ຕຸລາ 2025 ທີ່ຫ້ອງປະຊຸມຕຶກ ICT ມີກອງປະຊຸມຝຶກອົບຮົມການປະກັນຄຸນນະພາບຊັ້ນປະຖົມສຶກສາ ພາຍໃຕ້ການເປັນປະທານຮ່ວມຂອງທ່ານ ປັນຍາ ຈັນທະວົງ ຫົວໜ້າກົມປະກັນຄຸນນະພາບການສຶກສາ ກະຊວງສຶກສາທິການ ແລະ ກິລາ ສປປ ລາວ ແລະ ທ່ານ ຫິນ ວັນເຈືອງ ຫົວໜ້າກົມຄຸ້ມຄອງຄຸນນະພາບການສຶກສາ ກະຊວງສຶກສາທິການ ແລະ ກໍ່ສ້າງ ສສ ຫວຽດນາມ, ມີຄະນະກົມ, ຕາງໜ້າຈາກກົມສາມັນສຶກສາ, ກົມຮ່ວມມືກັບຕ່າງປະເທດ, ມີວິທະຍາກອນຈາກ ສສ ຫວຽດນາມ ແລະ ສຳມະນາກອນເຂົ້າຮ່ວມ. ກອງປະຊຸມດັ່ງກ່າວໄດ້ຮັບການສະໜັບສະໜູນຈາກກະຊວງສຶກສາທິການ ແລະ ກໍ່ສ້າງ ສສ ຫວຽດນາມ. ໂອກາດນີ້ ທ່ານ ປັນຍາ ຈັນທະວົງ ໄດ້ກ່າວສະແດງຄວາມຂອບໃຈມາຍັງກົມຄຸ້ມຄອງຄຸນນະພາບການສຶກສາ ກະຊວງສຶກສາທິການ ແລະ ກໍ່ສ້າງ ສສ ຫວຽດນາມ ທີ່ໄດ້ໃຫ້ການສະໜັບສະໜູນທາງດ້ານງົບປະມານ ແລະ ວິຊາການ ເພື່ອສ້າງຄວາມເຂັ້ມແຂງໃຫ້ວຽກງານປະກັນຄຸນນະພາບການສຶກສາຂອງກະຊວງສຶກສາທິການ ແລະ ກິລາ ໃນໄລຍະ 2021 ຫາ 2023 ຜ່ານມາ. ເຊິ່ງແຜນການສ້າງຄວາມເຂັ້ມແຂງໃຫ້ລະບົບປະກັນຄຸນນະພາບການສຶກສາ 2021 ເຖິງ 2023 ແມ່ນໄດ້ດຳເນີນມາຮອດໄລຍະທີ 2 ແລ້ວ, ໂດຍມີຈຸດປະສົງເພື່ອສ້າງຄວາມເຂັ້ມແຂງໃຫ້ວຽກງານປະກັນຄຸນນະພາບຊັ້ນປະຖົມສຶກສາ, ສ້າງຄວາມເຂັ້ມແຂງໃຫ້ວຽກງານປະກັນຄຸນນະພາບການສຶກສາຊັ້ນສູງ, ສ້າງຄວາມເຂັ້ມແຂງໃຫ້ວຽກງານການປະເມີນຜູ້ຮຽນສາກົນ CPLM ແລະ PISA, ສ້າງຄວາມເຂັ້ມແຂງໃຫ້ລະບົບຄຸ້ມຄອງວຸດທິບັດ ຫຼື ປະກາສະນີຍະບັດ ແລະ ໃບຢັ້ງຢືນ. ສຳລັບໃນປີ 2026 ຈະໄດ້ເນັ້ນໃສ່ວຽກງານປະກັນຄຸນນະພາບຊັ້ນປະຖົມສຶກສາ ແລະ ການປະເມີນຜູ້ຮຽນສາກົນ CPLM ແລະ PISA, ເຊິ່ງຈະຝຶກອົບຮົມໃຫ້ຜູ້ອຳນວຍການ ແລະ ຄູສອນກ່ຽວກັບການປະເມີນຕົນເອງ ແລະ ການພັດທະນາໂຮງຮຽນ ຕາມມາດຕະຖານຄຸນນະພາບຂັ້ນພື້ນຖານຢູ່ສາມແຂວງ ຄື ນະຄອນຫຼວງວຽງຈັນ, ແຂວງຫຼວງພະບາງ ແລະ ແຂວງບໍລິຄຳໄຊ ແຂວງລະ 50 ທ່ານ, ຝຶກອົບຮົມການນຳໃຊ້ເຕັກນິກປະເມີນຜູ້ຮຽນສາກົນ CPLM ຢູ່ນະຄອນຫຼວງວຽງຈັນ ແລະ ແຂວງບໍລິຄຳໄຊ ແລະ PISA ຢູ່ນະຄອນຫຼວງວຽງຈັນ ແຂວງລະ 50 ທ່ານ. ພາຍຫຼັງສຳເລັດການຝຶກອົບຮົມແລ້ວ, ຈະໄດ້ມີການຄັດເລືອກເອົາຜູ້ອຳນວຍການ ແລະ ຄູສອນທີ່ມີຜົນງານດີເດັ່ນຈາກການຝຶກອົບຮົມ ໄປທັດສະນະສຶກສາແລກປ່ຽນບົດຮຽນຕົວຈິງ ກ່ຽວກັບວຽກງານປະກັນຄຸນນະພາບຊັ້ນປະຖົມສຶກສາ ແລະ ຜູ້ຮຽນສາກົນ CPLM ແລະ PISA ຢູ່ ສສ ຫວຽດນາມ ສອງຄັ້ງ, ຄັ້ງລະ 70 ທ່ານ. ພ້ອມດຽວກັນນັ້ນ, ທ່ານຫົວໜ້າກົມປະກັນຄຸນນະພາບການສຶກສາ ກະຊວງສຶກສາທິການ ແລະ ກິລາ ສປປ ລາວ ຍັງຫວັງເປັນຢ່າງຍິ່ງວ່າ ບັນດາຜູ້ອຳນວຍການ ແລະ ຄູສອນທີ່ໄດ້ເຂົ້າຮ່ວມການຝຶກອົບຮົມການປະກັນຄຸນນະພາບຊັ້ນປະຖົມສຶກສາໃນຄັ້ງນີ້ ຈະນຳເອົາບົດຮຽນ ແລະ ປະສົບການ ນຳຄູຝຶກທີ່ມີປະສົບການຈາກ ສສ ຫວຽດນາມ ເພື່ອນຳເອົາຄວາມຮູ້ຄວາມສາມາດໄປພັດທະນາໂຮງຮຽນຂອງຕົນໃຫ້ປາກົດຜົນເປັນຈິງ.